ະບາຍດີທຸກຄົນ, ມື້ນີ້ກະມາພົບມາພໍ້ກັບບ່າວແຂກ ລູກສະຫຼາ KSEK 97 ເນາະ. ມື້ນີ້ກະຊິມາກິນເຂົ້າ, ພໍດີໄປຊື້ຕຳບັກຖົ່ວມາເນາະ. ອັນນີ້ກະເປັນໄກ່ແມັກໂດນັລ. ມາ ດຽວແກະກ່ອນເນາະ, ມັນຊິບໍ່ແຊບ ປະໄວ້ດົນຫຼາຍ. ບໍ່ໄດ້ເຫັນໜ້າເຫັນຕາກັນດົນພໍສົມຄວນ ເພາະວ່າບໍ່ຄ່ອຍມີເວລາ ແລ້ວກະບໍ່ສະບາຍແດ່. ສັງເກດຈາກສຽງເນາະ, ຕອນນີ້ກະແປກໆ ສຽງແຫບໆ. ໂອ້ໂຫຍ ທຸກຄົນ ຕຳບັກຖົ່ວ ເປັນຕາແຊບເດ້. ເຂົ້າໜຽວ ບໍ່ມີຕິບເຂົ້າ. ອັນນີ້ຫໍ່ລະ 10 ບາດ. ດຽວຂໍເຄຍຖົງກ່ອນ. ນີ້ ໂວ້ໆໆ ດຽວກ້ອງບໍ່ໂຟກັສ. ນີ້ເນາະ ຕຳບັກຖົ່ວ. ເອົາມາພີ່ນ້ອງ ກິນເຂົ້າ, ເລີກວຽກເລີກງານແລ້ວກະມາກິນເຂົ້າກັບຕຳບັກຖົ່ວເນາະ, ຕຳບັກຖົ່ວແຊບໆ. ອັນນີ້ແມ່ນຫຍັງວະ? ໜັງ ກະຊິແມ່ນໜັງໄກ່ເນາະ. ໜັງໄກ່. ຕອນບັກຖົ່ວນີ້ ຄັນຕຳໃຫ້ມັນແຫຼກໆນີ້ຊິບໍ່ແຊບ, ໃຫ້ມັນເປັນຕຳພໍໄດ້ເຂົ້ານ້ຳເຂົ້າເນື້ອໜ້ອຍໜຶ່ງເນາະ. ເວລາຫຍ້ຳມັນຈັ່ງກອບ. ຄົກລະ 40 ບາດ ກະຖືວ່າພໍຊື້ເນາະ. ຕຳບັກຖົ່ວ ຖ້າຊິໃຫ້ເຂົ້າກັນແທ້ ຄືປີ້ງປາທູ ແລ້ວກະທອດໄຂ່ເນາະ ເຂົ້າກັນສຸດ. ຫຼືບໍ່ກະປີ້ງໄກ່ເນາະ. ນີ້ຕອນໄກ່ ຄຸຍຄັກໆ. ເຮັດຄລິບກະດົນໆມາເທື່ອໜຶ່ງ ບໍ່ຄ່ອຍໄດ້ເຮັດຄລິບ ສ່ວນຫຼາຍບໍ່ມີເວລາເນາະ. ເລີກວຽກມາກະປະມານ 3-4 ທຸ່ມແຫຼະ ຕື່ນມາ ນອນຕື່ນກະ 10 11 ໂມງລະ. ມີເວລາແຕ່ວ່ານອນຫຼາຍ ຄລິບກະເລີຍບໍ່ມີ. ປົກກະຕິກະຕອນນີ້ກະບໍ່ແມ່ນເວລາກິນດອກ ມັນເປັນເວລານອນແລ້ວ. ແຕ່ວ່າຂ້ອຍເລີກວຽກເດິກ. ເດິກ ກະເລີຍຕ້ອງໄດ້ກິນເດິກເນາະ. ຜັດ. ແຕ່ກະແຊບເນາະ ຄັນບໍ່ເຜັດນີ້ແມ່ນບໍ່ແຊບໂລດ. ໂອເຄເນາະ ຄລິບນີ້ກະຈົບພຽງສ່ຳນີ້ ຂໍເວລາກິນເຂົ້າກ່ອນ ບາຍບາຍ.